ຂ້າພະເຈົ້າກໍ ອຸ່ນຄຳ ທະນົງລິດ ທີ່ມາຈາກຊາລັອດ ນອດຄາໂຣໄລນາເນາະ, ກໍດຽວນີ້ມາຫຼິ້ນມາທ່ຽວທາງລາສເວກັສ ເລີຍມາແວ່ອັນນ່າອອບຟິດລາຍການລາວສາຍສຳພັນ. ດຽວນີ້ມີກໍໄດ້ມາຮອດບ່ອນແລ້ວ ກໍເພິ່ນເລີຍຖາມເລື່ອງອັນນ່າ ກ່ຽວກັບອັນເປັນຕຸ່ມ. ຂ້າພະເຈົ້າເຄີຍໄປຫາດັອກເຕີຢູ່ອັນນ່າ ຫຼາຍໆບ່ອນ. ເປັນຈັກປີແລ້ວນີ້ອ້າຍ? ເປັນມາປະມານ 3-4 ປີ. ໂອ້ ເພາະວ່າກໍໄດ້ໄປຫາດັອກເຕີອັນອອບຟິດ ອັນແຟມິລີ ຈາກນັ້ນແລ້ວກໍໄປຫາດັອກເຕີແຟມິລີ ສົ່ງໄປຫາອັນນ່າດັອກເຕີອັນສະກິນ. ໂອ້ ເພິ່ນໄປແທັດເບິ່ງວ່າມັນກ່ຽວກັບຫຍັງ ມັນ ຫຼືວ່າຂ້າພະເຈົ້ານັ້ນເຄີຍມັກໄປລ່າເນື້ອ ໂອ້ ຫຼືວ່າເຂົ້າປ່າ ເກັບເຫັດຫຼິ້ນ. ແລ້ວເພິ່ນໄປແທັດເບິ່ງ ເພິ່ນກໍວ່າບໍ່ຮູ້ຫຍັງ ແລ້ວມັນກໍເອົາຢາໃຫ້ກິນ ບາງເທື່ອມັນກໍເຊົາໄປ ບາງເທື່ອແລ້ວມັນກໍກັບຄືນມາອີກ. ເລີຍມາເຫັນລາຍການອັນນ່າ ລາວສາຍສຳພັນນີ້ ໂອ້ ເພິ່ນມາຂ່າວອອກທີວີ ເພິ່ນວ່າຢາອັນນ່າຫາງໄກ່ງວງນີ້ມັນດີ ເລີຍຊື້ນຳເພິ່ນ ອໍເດີມານຳເພິ່ນ ມາກິນປະມານສາມຫຼືສີ່ກວດ ແລ້ວດຽວນີ້ຮູ້ສຶກວ່າມັນໄຄແລ້ວກໍດີຂຶ້ນ. ກິນສາມສີ່ກວດເນາະ. ສາມສີ່ກວດ. ມື້ລະຈັກເທື່ອ? ມື້ໜຶ່ງສອງເທື່ອ ເທື່ອລະສາມເມັດ ຫຼືວ່າສີ່ເມັດ ລາງເທື່ອຕອນວ່າຮູ້ສຶກ ດຽວນີ້ນີ້ຫຼຸດລົງໄປ ເພາະວ່າລາຍການ ອາການຂອງເຮົາດຽວນີ້ມັນແບບວ່າມັນດີຂຶ້ນແລ້ວ ເຮົາກໍຫຼຸດລົງໄປ. ກິນ ດຽວນີ້ກິນມື້ໜຶ່ງສອງເມັດ. ສອງເມັດເນາະ. ສອງເມັດແຕ່ຕອນເຊົ້າ ແລ້ວກໍສອງເມັດຕອນແລງ. ຫຼັງຈາກອາຫານ ກິນອາຫານໄປເຄິ່ງຊົ່ວໂມງ ແລ້ວເຮົາກິນແລ້ວ ດຽວນີ້ແບບຮູ້ສຶກວ່າມັນໄຄແລ້ວກໍດີຂຶ້ນມາຫຼາຍ. ເປັນນີ້ເປັນໝົດທຸກໝ່ອງບໍ່? ເປັນຢູ່ ເປັນໝົດທຸກໝ່ອງ ເປັນຫົວ ເປັນໝົດໂຕນີ້ແຫຼະ. ເພາະວ່າມັນຄັນຂຶ້ນມາບາດເກົາແລ້ວມັນຢາກເປັນ ລາງເທື່ອໂຕອັນນ່າ ບອດີ້ຂອງເຮົາມັນເກົາແລ້ວມັນຢາກເປັນເລືອດອອກມາ. ໂຕຫົວນັ້ນມັນເກົາແລ້ວ ລາງເທື່ອມັນເປັນແບບວ່າຂີ້ຄັງແຄແລ້ວເປັນເລືອດອອກມາ. ໂອ້ ຜົມນີ້ກໍຢາກຫຼົ່ນໄປ. ໂອ້ ດຽວນີ້ມັນດີຂຶ້ນມາ ກິນຢາໂຕນີ້ຂຶ້ນມາແລ້ວຮູ້ສຶກວ່າມັນ ຜົມນີ້ກໍມັນບໍ່ມີແລ້ວກໍບໍ່ ມັນກໍດີຂຶ້ນ ກັບຄືນມາ. ໂອ້ ຢາແມ່ນອັນນ່າ ໂຕນີ້ບໍ່ເນາະ? ຢາໂຕນີ້ແຫຼະມັນໂຕ ຍົກໃຫ້ເພິ່ນເບິ່ງດູຫັ້ນ ໃຫ້ພໍ່ແມ່ພີ່ນ້ອງເບິ່ງນຳແດ່ ໃຫ້ພໍ່ແມ່ພີ່ນ້ອງເບິ່ງວ່າຢາໂຕນີ້ ເພາະວ່າຂ້າພະເຈົ້າເຄີຍກິນແລ້ວກໍໃຊ້ມາແລ້ວ ຮູ້ສຶກວ່າມັນດີທີ່ສຸດ ຢາຫາງໄກ່ງວງ. ຄັນອາເມລິກາເຂົາເອີ້ນ Turkey Turkey Tail Mushroom Turkey Tail Mushroom ນີ້ ແຕ່ພາສາຈີນນີ້ແມ່ນຢຸນຊີ. ຢຸນຊີມັນດີທີ່ສຸດ ເພາະວ່າຄັນຖ້າພໍ່ແມ່ພີ່ນ້ອງຜູ້ໃດ ຖ້າວ່າເປັນຄືແບບຂ້າພະເຈົ້າ ຫຼືວ່າມີອາການແບບນີ້ ລາງເທື່ອມັນກິນແລ້ວມັນເປັນຕຸ່ມເນາະ ເປັນຕຸ່ມແລ້ວແປວ່າດີທີ່ສຸດ. ເພາະກ່ຽວກັບຜິວໜັງໄດ້ດີທີ່ສຸດ ເພາະວ່າຄັນໃຊ້ມາ ໃຫ້ພໍ່ແມ່ພີ່ນ້ອງທຸກຄົນນັ້ນຢາກດີຄືເຮົາ ແລ້ວກໍໃຫ້ຜູ້ໃດຖ້າວ່າເປັນ ຮູ້ສຶກວ່າເປັນຕຸ່ມເປັນຄັນຂຶ້ນມາ ແປວ່າເຮົາກິນຢາໂຕນີ້ເຂົ້າໄປ ມັນຈະດີ ແລ້ວກໍຈະເຊົາຄັນ. ແປວ່າກະເບິ່ງອັນນ່າ ຈັກກ່ອງແລ້ວດຽວນີ້ ຊັ້ນກິນມານີ້? ດຽວນີ້ຍັງອໍເດີນຳລາຍການນີ້ຢູ່ ເພາະວ່າ ກິນມານີ້ສາມສີ່ກວ່າກ່ອງແລ້ວບໍ່? ສີ່ແລ້ວ. ໂອ້ ດີທີ່ສຸດ ເພາະວ່າຢາໂຕນີ້ ໃຫ້ພໍ່ແມ່ພີ່ນ້ອງຊາວລາວເຮົາ ຖ້າຜູ້ໃດເປັນຕຸ່ມ ຫຼືວ່າເປັນອາການຄັນນີ້ ໃຫ້ຕິດຕໍ່ລາຍການອັນນ່າ ສາຍສຳພັນ ກິນລອງເບິ່ງ. ຄັນບໍ່ເຊື່ອລະ ຂ້າພະເຈົ້າເຄີຍອໍເດີໄປແລ້ວກໍເອົາມາກິນແລ້ວຮູ້ສຶກວ່າດີທີ່ສຸດ. ໂຕນີ້ເນາະ ກໍລອງເບິ່ງ. ໄປຫາດັອກເຕີອັນນ່າ ແທັດເບິ່ງນີ້ກໍ ເພິ່ນບໍ່ຮູ້ສາເຫດເລີຍ. ບໍ່ຮູ້ສາເຫດ ກວດເອົາໄປເຂົ້ານັ້ນ ອັນນ່າ ແທັດເຂົ້າໃນມາຊີນນັ້ນອອກມາ ເອົາແບບວ່າເປັນເລືອດເປັນຫຍັງ ເຂົາກໍເອົາໄປແທັດເບິ່ງ ເຂົາປາດເອົາສະກິນທາງຫຼັງຂອງເຮົາ. ໂອ້ ປາດ ສອງໝ່ອງ ທາງຫຼັງນີ້ກັບທາງລຸ່ມນີ້ ໂຕມັນເປັນຫຼາຍນະ ເຂົາເອົາໄປແທັດເບິ່ງ ເຂົາວ່າມັນລາງເທື່ອກໍເປັນນຳສະກິນເຈົ້າມັນດຣາຍບໍ ມັນເປັນຫຍັງ ເຮົາກໍບໍ່ຮູ້ ກໍບໍ່ຮູ້ຄັກເນາະ. ເພາະວ່າຄິດເບິ່ງບາງເທື່ອອາດຈະເປັນກ່ຽວກັບອັນນ່າ ເຄມິຄໍທີ່ວ່າໂຮງງານເຮົາ ເຂົາເອົາເຄື່ອງອັນຢູນິຟອມຂອງເຮົາໄປຊັກນັ້ນ ເຮົາກໍບໍ່ຮູ້ ມັນແທັດເບິ່ງບໍ່ສູ່ອັນເດ້. ໂອ້ ເພາະວ່າມັນເອົາເຂັມມາປັກເບິ່ງວ່າ ຫຼືວ່າເຮົາເປັນນຳຊີຟູດ ເປັນນຳອາຫານບໍ ຫຼືວ່າເປັນນຳຕົ້ນໄມ້ ເຮົາກໍບໍ່ຮູ້. ມັນສາເຫດມັນມາຈາກຫຍັງກໍບໍ່ຮູ້. ດັອກເຕີມັນເຄີຍເວົ້າວ່າ ລາງເທື່ອກໍເປັນນຳອັນນ່າ ສະກິນເຈົ້າມັນແຫ້ງແລ້ວມັນຂຶ້ນມາ ມັນວ່າ. ໂອ້ ແຕ່ນີ້ເຮົາເກົາແລ້ວມັນຮູ້ສຶກວ່າມັນນັ້ນ ເພາະວ່າເຮົາເຖົ້າເຮົາແກ່ມາແລ້ວມັນຈະເປັນໄປຕາມພະຍາດໂຕນີ້. ໂອ້ ຂອບຄຸນຂອບໃຈຫຼາຍເນາະ ຍາອ້າຍອຸ່ນຄຳເນາະ. ກໍສະແດງວ່າຢາໂຕນີ້ຖືກເນາະ. ຖືກແລ້ວກໍດີທີ່ສຸດ. ແປວ່າໄດ້ ຄັນຊິວ່າຢາຫຼວງກໍກິນມາຫຼາຍຊະນິດແລ້ວບໍ່? ຫຼາຍ ໂອ້ ໃຊ້ມາແລ້ວ. ແລ້ວກໍໂຕນີ້ແມ່ນໂຕສຸດທ້າຍບໍ່ນີ້ ລອງ? ໂຕນີ້ໂຕສຸດທ້າຍ. ໂອເຄ ຂອບຄຸນຂອບໃຈເນາະ. ໂອເຄ ສຳລັບຢານີ້ເນາະ ກໍແມ່ນອັນນ່າ ພາສາລາວກໍມີນີ້ ເຫັດຫາງໄກ່ງວງເນາະ. ແມ່ນເຫັດຫາງໄກ່ງວງ ອັນນີ້ແມ່ນພາສາລາວ. ສຳລັບພາສາອັງກິດກໍເອີ້ນວ່າ Turkey Tail Mushroom ແຕ່ພາສາຈີນເພິ່ນບອກວ່າເປັນຢຸນຊີເນາະ ອັນນີ້ແມ່ນຊື່. ແຕ່ວ່າຖ້າເບິ່ງລາຍການສາຍສຳພັນກໍຈະຮູ້ລະ ຖ້າວ່າພໍ່ແມ່ພີ່ນ້ອງເບິ່ງລາຍການສາຍສຳພັນເນາະ. ກໍຂໍຂອບໃຈນຳອັນນ່າ ຍາຍອຸ່ນຄຳເນາະ. ໂອເຄ ຂໍຂອບໃຈນຳຍາຍອຸ່ນຄຳເນາະ. ໂອເຄ ໂຊກດີ.